ວິທີເຮັດໃຫ້ຕົນເອງມີຄວາມໝັ້ນໃຈເນາະ ເມື່ອໄປພົບຜູ້ໃຫຍ່ໄມ້ສູງ ຫຼືວ່າຫົວໜ້າໃຫຍ່ເນາະ ຫຼືວ່າບຸກຄົນທີ່ມີຊື່ສຽງໂດ່ງດັງໃນສັງຄົມເນາະ. ວິທີການງ່າຍໆ ຄືວ່າເຮົາຕ້ອງຍົກເນາະ ຍົກຄຸນຄ່າທາງຈິດໃຈເນາະ ຂອງເຮົານີ້ ຄຸນຄ່າທາງຈິດ ຫຼືວ່າຄຸນຄ່າທາງຈິດໃຈເນາະ ຂອງເຮົານີ້ສູງກວ່າເຂົາ. ເຮົາຕ້ອງຄິດຊະວ່າ ເຂົາເຈົ້າກໍເປັນບຸກຄົນທຳມະດາສາມັນອັນໜຶ່ງເນາະ ມີເລືອດເນື້ອຫັ້ນນະ ມີເລືອດເນື້ອ ມີການເຈັບເປັນເນາະ ແລ້ວກໍສາມາດຕາຍໄດ້ນະ. ຖ້າວ່າເຮົາບໍ່ຂົ່ມເຂົາລົງກ່ອນ ຈະເຮັດໃຫ້ເຮົາເຂີນໄດ້ງ່າຍເນາະ ແລ້ວກໍອາຍໄດ້ງ່າຍ. ໃນນັ້ນລະຫວ່າງການສົນທະນາເນາະ ເຮົາຄວນສ້າງຄຳຖາມ ຖາມເຂົາເຈົ້າ ຖາມເພິ່ນເນາະ ຫຼາຍກວ່າທີ່ໃຫ້ເຂົາເຈົ້າຖາມເຮົາ ຫຼືວ່າໃຫ້ເພິ່ນຖາມເຮົາເນາະ ເພາະວ່າເຮົາຈະສາມາດຄຸມສະຖານະການໄດ້ເນາະ ແລ້ວກໍສ້າງຄວາມໝັ້ນໃຈໃຫ້ກັບເຮົາເອງ. ຂ້າພະເຈົ້າກໍເປັນຄົນບ້ານນອກຄອກນາຄືກັນເນາະ. ຖ້າວ່າເຮົາດ້ອຍຄ່າຕົນເອງເນາະ ແຕ່ກີ້ພໍ່ແມ່ເຄີຍເວົ້າໃຫ້ຟັງເນາະ ພີ່ນ້ອງເວົ້າໃຫ້ຟັງ ບຸນແຂ່ງບຸນບໍ່ໄດ້ ໄມ້ແຂ່ງໄມ້ລຳດ້ວບໍ່ພຽງ ອັນນີ້ບໍ່ແມ່ນເດີ້.